ນະຄອນຫຼວງວຽງຈັນ ໄດ້ກຳນົດ ແລະ ຜັນຂະຫຍາຍແຜນວຽກຈຸດສຸມທີ່ຈະຕ້ອງໄດ້ສືບຕໍ່ຈັດຕັ້ງປະຕິບັດຢູ່ຮາກຖານໃນໄລຍະປີ 2026 ຫາ 2030 ເພື່ອແນໃສ່ສ້າງຄວາມເຂັ້ມແຂງໃຫ້ແກ່ອົງການປົກຄອງທ້ອງຖິ່ນ, ຊຸກຍູ້ການພັດທະນາເສດຖະກິດສັງຄົມ ແລະ ຮັບປະກັນຄວາມສະຫງົບຢ່າງໜັກແໜ້ນ. ອີງຕາມບົດລາຍງານແຜນວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢູ່ນະຄອນຫຼວງວຽງຈັນ ໄດ້ກຳນົດແຜນວຽກຈຸດສຸມທີ່ຈະສືບຕໍ່ຈັດຕັ້ງປະຕິບັດຢູ່ຮາກຖານປີ 2026 ຫາ 2030. ໃນນັ້ນ, ນະຄອນຫຼວງວຽງຈັນຈະສືບຕໍ່ກຳແໜ້ນສີ່ເນື້ອໃນ, ສີ່ຄາດໝາຍຂອງວຽກງານກໍ່ສ້າງຮາກຖານການເມືອງ, ວຽກງານພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ ແຕ່ຂັ້ນນະຄອນຫຼວງ, ເມືອງ ແລະ ຕາແສງ ໃຫ້ໄດ້ຮັບປະກັນໄປສູ່ຄຸນນະພາບໃໝ່ຢ່າງໜັກແໜ້ນ ຕາມມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ, ສຸມໃສ່ການລົງຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່ຂອງແຕ່ລະຂະແໜງການ, ອົງການທຽບເທົ່າ ແລະ ກົມກອງ ໃຫ້ແກ່ຂະແໜງການຂອງຕາແສງ ແລະ ປາງວຽກທີ່ຊຸມຊົນບ້ານຍັງໄດ້ສືບຕໍ່ຈັດຕັ້ງປະຕິບັດ ເພື່ອເຮັດໃຫ້ຜູ້ຮັບຜິດຊອບວຽກງານດັ່ງກ່າວຮັບຮູ້ ແລະ ເຂົ້າໃຈພາລະບົດບາດ, ສິດ, ໜ້າທີ່ຂອງຕົນເອງຮັບຜິດຊອບຢູ່ຂັ້ນຮາກຖານ. ພ້ອມກັນນັ້ນກໍຈະສຸມໃສ່ເຜີຍແຜ່ບັນດາມະຕິກອງປະຊຸມໃຫຍ່ຂັ້ນຕ່າງໆ, ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ນິຕິກຳ 04/ລບ ວ່າດ້ວຍການສ້າງເສດຖະກິດເອກະລາດກຸ້ມຕົນເອງຂອງລັດຖະບານວາງອອກໃຫ້ຄະນະພັກຕາແສງ, ໜ່ວຍພັກບ້ານ, ຄະນະຊຸມຊົນບ້ານ ແລະ ປະຊາຊົນຮັບຮູ້ ແລະ ເຂົ້າໃຈຕໍ່ບັນຫາດັ່ງກ່າວ, ສ້າງຂໍ້ແຂ່ງຂັນຮັກຊາດ ແລະ ພັດທະນາຕິດພັນກັບຮັກນະຄອນຫຼວງວຽງຈັນ ໄລຍະ 5 ປີ 2026 ຫາ 2030 ໃຫ້ສຳເລັດຢູ່ຂັ້ນນະຄອນຫຼວງວຽງຈັນ, ຂັ້ນເມືອງ ແລະ ຂັ້ນຮາກຖານຕາແສງ. ໃນແຜນການດັ່ງກ່າວຍັງໄດ້ເນັ້ນໜັກເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕ້ານ ແລະ ສະກັດກັ້ນບັນດາປາກົດການຫຍໍ້ທໍ້ໃນສັງຄົມ, ເປັນຕົ້ນບັນຫາຢາເສບຕິດ, ກຸ່ມແກ້ງກວນເມືອງ, ຂີ້ລັກງັດແງະ ແລະ ການໂຄສະນາບິດເບືອນຕ່າງໆ, ເພື່ອຮັບປະກັນໃຫ້ສັງຄົມມີຄວາມສະຫງົບ 100 ສ່ວນຮ້ອຍ. ນອກຈາກນີ້, ພະນັກງານລົງຮາກຖານຂັ້ນນະຄອນຫຼວງວຽງຈັນ, ເມືອງ ໃຫ້ສົມທົບກັບພະນັກງານປະຈຳຢູ່ຕາແສງ ຕ້ອງໄດ້ເກັບກຳ, ສັງລວມບັນດາຂໍ້ມູນສະຖິຕິກ່ຽວກັບວຽກງານກໍ່ສ້າງຮາກຖານການເມືອງ, ວຽກພັດທະນາຊົນນະບົດ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງເປັນແຕ່ລະເດືອນ, 3 ເດືອນ, 6 ເດືອນ, 9 ເດືອນ, ປະຈຳປີ ແລະ 5 ປີ.